ສະຫວັດດີຄັບ ສະຫວັດດີຄັບ ພີ່ໆ FC ບ່າວກີແຫຼງ Channel ແລ້ວກໍສະຫວັດດີທ່ານຜູ້ຊົມທຸກທ່ານນະຄັບ ທັກທາຍສະບາຍດີ ສະຫວັດດີທຸກໆຄົນນະຄັບ. ວັນນີ້ນະຄັບ ກະມີເຊີໄພສ໌ນະຄັບ ພີ່ໆ FC ນະຄັບ. ຕອນນີ້ນະຄັບ ຄືຕອນນີ້ນະຄັບ ຜົມຈະໂທໄປນະຄັບ ເຊີໄພສ໌ຢູທູບເບີດັງຄົນໜຶ່ງນະຄັບ ພີ່ໆ ຖືວ່າເພິ່ນກະມີຊື່ສຽງທາງໂລກອອນລາຍແຫຼະນະຄັບ ໂທໄປເຊີໄພສ໌ ເນື່ອງຈາກນະຄັບ ມີ FC ຫຼືວ່າຜູ້ໃຫຍ່ໃຈບຸນນະຄັບ ຄົນໄທນີ້ແຫຼະນະຄັບ ຢາກມອບເງິນໃຫ້ຢູທູບເບີຄົນນັ້ນນະຄັບ ແຕ່ວ່າຕ້ອງເພິ່ນໂອນມາຜ່ານຜົມນະຄັບ ແລະ ຜົມຈະໂທໄປນະຄັບ ໂດຍທີ່ບໍ່ໄດ້ບອກເພິ່ນນະຄັບວ່າ ບໍ່ໄດ້ບອກເພິ່ນເລີຍວ່າມີເຊີໄພສ໌ອີ່ຫຍັງນະຄັບ ໂທໄປແບບລອບໆນະຄັບ ວ່າເພິ່ນຈະຮັບໄໝນະຄັບ ເງິນຈຳນວນນັ້ນນະຄັບ. ແລ້ວກະສ່ວນເງິນຫຼາຍປານໃດນະຄັບ ເຮົາກະຕິດຕາມຮັບຊົມນຳກັນນະຄັບ ຂ້າງໜ້າວ່າຈະເປັນແນວໃດນະຄັບ. ນ້ອງແບັງ ນ້ອງແບັງທຳອະໄລລູກ? ນ້ອງແບັງທຳການບ້ານ. ຫວັດດີ FC ພໍ່ຊິ ມາແລ້ວກໍຫວັດດີດ້ວຍ. ສະຫວັດດີຄັບ ຈະທຳການບ້ານເລີຍລູກ ດຽວພໍ່ທຳຄລິບຂອງພໍ່ ດຽວນ້ອງແບັງກໍວັນໜ້າຄ່ອຍຖ່າຍກັບພໍ່ນະລູກ. ຄັບຜົມ. ນ້ອງແບັງເພິ່ນກໍທຳການບ້ານນະຄັບ ເລີກຮຽນມານະຄັບ ຕອນນີ້ນະຄັບ ຊຶ່ງເປັນຢູທູບເບີຄົນໃດນັ້ນນະຄັບ ດຽວຜົມກໍຈະໂທໄປນີ້ແຫຼະຄັບ ນະຄັບ ເຂົາຊື່ບ່າວຕົ້ນນະຄັບ ບ່າວຕົ້ນ Channel ນະຄັບ ກໍເປັນລຸ້ນພີ່ຂອງຜົມນະຄັບ ຫຼືວ່າອ້າຍຕົ້ນນະຄັບ ກໍທຳຄລິບຄ້າຍໆກັນ ກໍຮູ້ຈັກກັນຢູ່ດອກນະຄັບ ແຕ່ວ່າຜົມຊິເຊີໄພສ໌ເພິ່ນນະຄັບ ໂທໄປ ຮັບສາຍຜົມຢູ່ບໍ່ນໍເນາະ? ຈານ ສະບາຍດີ ສະບາຍດີ ອ້າຍຕົ້ນ. ຫາກັນແລ້ວຄລິບບໍ່? ແມ່ນ ເຮັດຄລິບກໍຈະເຈັບ ຈະເຈັບມາຫາມື້ນີ້. ຫາກັນແລ້ວຄລິບຕິ ເປັນໃດ ຢູ່ດີມີແຮງຢູ່ຕິ ສະບາຍດີຢູ່ຕິ? ສະບາຍດີ ສະບາຍດີ ບໍ່ໄດ້ອອກໄປຖ່າຍທາງໃດ ມີແຕ່ນັ່ງເວົ້າແຖວຫ້ອງນີ້ລະ. ຄືກັນແຫຼະ ເລີ່ມເຮັດຄລິບ ມານັ່ງເວົ້າກັບລູກກັບຫຍັງລະ ບໍ່ໄດ້ຄ່ອຍໄປຖ່າຍຄລິບລະ. ໄປຖ່າຍໝ່ອງເກົ່າ ມັນບໍ່ຄືບຸ້ມໆຄືແຕ່ກ່ອນໃດ ຄືເຮົານັ່ງເວົ້າຫັ້ນເລື່ອງນີ້ ດົນແລ້ວເນາະ. ເອົ້າ ເຂົ້າເລື່ອງເຂົ້າລາຍແລ້ວເດີບາດນີ້. ໄດ້ເນາະ. ອັນມີ FC ຊິສົ່ງເງິນໃຫ້ ຊິຮັບຢູ່ບໍ່? ວ້າຍ FC ທາງໃດເນາະບາດນີ້? ມີຫັ້ນແຫຼະເນາະ ຄົນຮູ້ຈັກຫັ້ນແຫຼະ FC ທາງຝັ່ງໄທນີ້ແຫຼະ ວ່າຢາກສົ່ງເງິນໃຫ້ບ່າວຕົ້ນນີ້ນະ ເຂົາວ່າ ຮັບຢູ່ບໍ່ນໍ? ຈັກແທ້ເອີຍ ຄັນມັນຫຼາຍເກີນໄປກໍບໍ່ຢາກຮັບປານໃດ. ມັນກໍຊິບໍ່ຫຼາຍປານໃດດອກ ແຕ່ວ່າ ຫ້ວຍ ຄັນສຳລັບຂ້ອຍນີ້ ໂອ້ ມັນກໍຫຼາຍພໍສົມຄວນຢູ່ໃດນີ້ ຫຼາຍຫັ້ນແຫຼະ ເປັນໝື່ນ ສຳລັບຂ້ອຍນີ້ ເປັນໝື່ນພຸ້ນບໍ່ເນາະ? ພຸ້ນແຫຼະ. ໂອ້ ຍາຍ ອ້າຍແຈັບຢູ່ຫັ້ນບໍ່? ບໍ່ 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 ເມືອແລ້ວ. ອ້າຍແຈັບຢູ່ຫັ້ນກໍມາໃຫ້ເຫັນໜ້ານຳກັນເດີ. ແລ້ວເພິ່ນຢູ່ໃນປະເທດໄທນີ້ບໍ່ນ້ອງເພິ່ນນະ? ຢູ່ເມືອງນອກພຸ້ນ ຄົນໄທນີ້ແຫຼະ ແຕ່ຢູ່ເມືອງນອກ. ອໍ ເພິ່ນຢາກຊັບພອດວ່າງ່າຍຊະ. ຊັບພອດ ເພິ່ນກໍເຫັນຄລິບເຫັນຫຍັງບ່າວຕົ້ນຕະຫຼອດ ເຄີຍເບິ່ງຕະຫຼອດລາວວ່າ ກໍເຄີຍເບິ່ງ. ແລ້ວເພິ່ນໃຫ້ຫຍັງ ເພິ່ນໃຫ້ຈັກຄົນລະເນາະ? ເພິ່ນກໍເຄີຍ ໜ້າຊິເຄີຍໃຫ້ຫຼາຍຄົນແລ້ວ ແຕ່ເຮົາກໍຍັງບໍ່ຮູ້ນຳເພິ່ນໃຫ້ໃຜແດ່ ແຕ່ເພິ່ນໜ້າຊິເຄີຍໃຫ້ຫຼາຍຢູ່ ຫຼາຍຄົນຢູ່ ເພິ່ນກໍເປັນ FC ຜົມຄືກັນ. ແຕ່ວ່າເຂົາບໍ່ໄດ້ມາຈຸກຈິກນຳເຮົາຕິ? ບໍ່ ລາວວ່າ ບໍ່ ໃຫ້ດ້ວຍຄວາມແບບ ໃຫ້ດ້ວຍຄວາມ ເຂົາຮຽກອີ່ຫຍັງ? ສະເໜ່ຫາ. ສະເໜ່ຫາແບບບໍ່ຫວັງຜົນຕອບແທນຫັ້ນນາ. ຄວາມສະເໜ່ຫາອີ່ຫຍັງເລີຍ. ຫວັງຜົນຕອບແທນຫຍັງເລີຍ. ເພິ່ນຢາກໄດ້ເບີອ້າຍບໍ່ເນາະ? ເພິ່ນຢາກໄດ້ເບີອ້າຍບໍ່? ບໍ່ ເພິ່ນບໍ່ໄດ້ຢາກໄດ້ເບີດອກ ແຕ່ວ່າເພິ່ນຢາກໃຫ້ຖາມວ່າ ເພິ່ນຢາກໃຫ້ຖາມວ່າ ບ່າວຕົ້ນຊິຮັບບໍ່ນະຄັບ ຊິເອົາເງິນໃຫ້ ແຕ່ວ່າເງິນນະ ຕອນນີ້ນະ ຢູ່ນຳຂ້ອຍແລ້ວ ບອກໂລດວ່າຢູ່ນຳຂ້ອຍແລ້ວເງິນ. ອັນນ້ອງເພິ່ນກໍໃຫ້ຄືກັນຕິ? ໃຫ້ຢູ່ ແຕ່ວ່າເພິ່ນກໍເຄີຍໃຫ້ຢູ່. ເພິ່ນຢູ່ເມືອງນອກເນາະ. ຢູ່ເມືອງນອກ. ເອົ້າ ວ່າຊິແລ່ນໂທມາ ມີຫຍັງເນາະວ່າ ງານດອງບໍ່ວ່າ ຄິດຫັ້ນນະ. ງານດອງ ງານແຕ່ງງານຫຍັງບໍ່ ນ້ອງຊິແລ່ນໂທມານີ້ວ່າ. ໂຢ ຄັນວ່າເພິ່ນມາສົ່ງມາແລ້ວກະເອົາເທົ່ານັ້ນແຫຼະນ້ອງເອີຍ ຄັນວ່າສົ່ງມາແລ້ວກໍໄດ້ຫັ້ນນະ. ຄັນວ່າເພິ່ນຍັງບໍ່ສົ່ງມາກໍ ໂຢ ກໍຍັງຄິດຢູ່ໜ້ອຍໜຶ່ງ ກໍມີຢູ່ຫຼາຍຄົນຢູ່ ແບບວ່າຢາກສົ່ງເງິນມາໃຫ້ຫັ້ນນະ. ເອົາ ຈັ່ງຊັ້ນບໍ່ ຫ້ວຍ ຄືດີແທ້ຫຼາຍຄົນ ທາງນີ້ຄື ມີຢູ່ເດ້ນ້ອງເອີຍ ມີຢູ່. ອັນນີ້ກໍຄືມື້ວານເຂົາກໍສົ່ງມາໃຫ້ບ່າວຫຼັ່ງ ແລ້ວກໍເຂົາຢາກໄດ້ເບີອ້າຍ ຢາກສົ່ງມາໃຫ້ອ້າຍອີກ ອ້າຍກໍເລີຍແບບວ່າບໍ່ຢາກກ້າ ບໍ່ຢາກກ້າໃຫ້ເຂົາຫັ້ນນະ ແບບວ່ານະ. ສົມມຸດວ່າເຂົາຕິດຕໍ່ມາເຮົາເອງ ມັນກໍຄືໂອເຄຢູ່ຫັ້ນນະ. ກໍຍິນດີນຳ ຈະໄດ້ຍິນດີນຳອ້າຍທີ່ມີ FC ໃຈດີໂອນເງິນໃຫ້ເນາະ. ກໍພໍໄດ້ຢູ່ເດ້ນ້ອງ ແບບວ່າຄືເຮົາມີລູກມີເຕົ້ານີ້ ເພິ່ນແຮ່ງແບບ ເຂົາແຮ່ງສົງສານເຮົາອະ. ຄືລູກຊາຍເຈົ້ານີ້ເອົາອອກໄປເລີຍ ກໍຊິມີຄົນຮັກຄົນແພງຫັ້ນນະ. ກໍຖືວ່າຮັບເນາະ. ໂຢ ຄັນເຂົາໂອນມາແລ້ວກໍຮັບເລີຍ. ແລ້ວກໍຄລິບວິດີໂອນີ້ ຖ່າຍຄລິບໄດ້ນີ້ ອ້າຍຕົ້ນບໍ່ໄດ້ບອກກັນອີ່ຫຍັງ ກໍຊິເຊີໄພຣສ໌ບອກ. ສາມາດລົງໄດ້ບໍ່? ລົງສື່ໂຊຊຽວໄດ້ບໍ່ ຕອນນີ້ຄລິບນີ້? ຖ່າຍຄລິບ ໄດ້ ໄດ້ນ້ອງ ໄດ້ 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 ບໍ່ເປັນຫຍັງ ເພາະວ່າເຮົາກໍ ຄັນໄດ້ ເຮົາກໍບໍ່ໄດ້ນັ້ນເນາະ. ຖ່າຍໄວ້ວ່າ ຖ່າຍໄວ້ ບໍ່ໄດ້ເຊີໄພຣສ໌ ກໍບອກ FC ແລ້ວວ່າຊິໂທເຊີໄພຣສ໌ບ່າວຕົ້ນວ່າລາວຊິດີໃຈ ຄວາມດີໃຈຈັ່ງໃດ ກໍດີໃຈຫຼາຍ. ຂອບຄຸນ ຂອບຄຸນ ດີໃຈຫຼາຍ ແບບຂອບຄຸນ ຂອບຄຸນ ແບບເພາະເຮົາແບບ ເຮົາບໍ່ເຄີຍໄດ້ແບບວ່າເງິນຫຼາຍປານນີ້ຈັກເທື່ອ ນອກຈາກເຮົາທຳງານຫັ້ນນະເນາະ. ແມ່ນ ໂອ້ຍ ທຳງານກໍເພື່ອຊິໄດ້ເດ້ ບໍ່ໄດ້ ຖ້າວ່າເພິ່ນຊັບພອດ ກໍ ທຳງານແລກເງິນຄື ກໍຂໍໃຫ້ ຂໍໃຫ້ບຸນອຸ້ມຊູເພິ່ນ ຂໍໃຫ້ເພິ່ນແບບມີສຸຂະພາບແຂງແຮງນະ ຂໍໃຫ້ເພິ່ນມີຄວາມສຸກ. ອວຍພອນໃຫ້ເພິ່ນ. ຖ້າວ່າເພິ່ນວ່າເມດຕາແບບວ່າ ຄົນເຮົາກໍຄືແບບຄົນລາວຄົນໜຶ່ງນະ ທີ່ເຂົ້າມາທຳງານໃນປະເທດໄທເນາະ. ແມ່ນ ແມ່ນ ແມ່ນ. ກໍຢາກຂອບບຸນຂອບຄຸນເພິ່ນ ແພງກໍຂອບບຸນຂອບຄຸນນັ້ນແຫຼະເນາະ ເພິ່ນຮັກເພິ່ນ ແມ່ນ ກໍດີ ຄືວ່າປະເທດໄທກໍບໍ່ແມ່ນວ່າຊິໃຫ້ແຕ່ເງິນເຮົານະ ຄືວ່າໃຫ້ຫຼາຍໆຢ່າງນະ ກັບຊີວິດເຮົາຫັ້ນນະ ວ່າຊັ້ນ. ແຕ່ອັນເລື່ອງທີ່ວ່າບ່າວຕົ້ນຢາກຮູ້ວ່າໃຜ ວ່າໃຜນີ້ກໍຄືເອົາໄວ້ຈັກວັນໜຶ່ງ ເພິ່ນວ່າ ດຽວກໍຊິໄດ້ຮູ້ ແຕ່ວ່າເພິ່ນຍັງບໍ່ໃຫ້ບອກ. ສະແດງວ່າບ່າວຕົ້ນນີ້ຮູ້ເພິ່ນບໍ່ນີ້? ບ່າວຕົ້ນນີ້ຮູ້ເພິ່ນບໍ່ ຫຼືຈັ່ງໃດ? ບ່າວຕົ້ນ ບໍ່ FC ລາວຮູ້ເບິດ ອັນສາຍຊຸມເຮົານະວ່າໃຜ ໃຜ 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 ຢູທູບເບີ. ອໍ ລາວຮູ້ເບິດ. ກໍຝາກໄປນຳຄລິບນີ້ແຫຼະເນາະ ກໍຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີເນາະ ທີ່ເມດຕາສົງສານ ວ່າງ່າຍຊະ ທີ່ເມດຕາສົງສານຄົນລາວເຮົາຫັ້ນນະ ບໍ່ວ່າແຕ່ບ່າວຕົ້ນ ແລ້ວກໍ FC ຄົນອື່ນໆເນາະ. ຢູທູບເບີຫຼາຍໆຄົນທີ່ເຄີຍເພິ່ນ ແມ່ນ ຖ້າວ່າ ກຳລັງໃຈກໍ ຄືວ່າເພິ່ນບໍ່ໄດ້ໃຫ້ເງິນ ກໍຄືວ່າ ຄືເຮົາເຮັດຊຸມື້ນີ້ ກໍຄືວ່າເພິ່ນໃຫ້ເງິນເຮົາຫັ້ນລະ ເພາະວ່າເພິ່ນເບິ່ງຄລິບເຮົາຫັ້ນນະ. ແມ່ນ ເບິ່ງຄລິບ ເພິ່ນແຊໃຫ້ ກົດໄລໃຫ້ກໍດີໃຈແລ້ວ. ດີໃຈແລ້ວ ຄືວ່າເປັນບຸນອັນມະຫາສານແລ້ວນະ ຖ້າວ່າເພິ່ນແບບວ່າເມດຕາໃຫ້ເຮົາຈັ່ງຊີ້ນະ ແບບວ່າຢາກຊ່ອຍຊັບພອດຊາກາແຟ ຫຼືວ່າຊ່ອຍຄອບຄົວ ວ່າງ່າຍຊະ ເຮົາກໍຂອບບຸນຂອບຄຸນເພິ່ນ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ກໍຂໍໃຫ້ເພິ່ນລ່ຳໆລວຍໆຕໍ່ໄປຫັ້ນນະ. 1 ບາດຖ້ວນຫັ້ນແຫຼະ ເງິນທີ່ເພິ່ນໃຫ້ກະ 10,000 ບາດ. ຄັນວ່າເພິ່ນນັ້ນ ອັນນັ້ນເນາະ ກໍມື້ໜຶ່ງເຮົາກໍຊິໄປພົບກັນຫັ້ນນະ. ກໍຊິໄດ້ພໍ້ກັນ. ເຮົາຊິໄປພໍ້ກັນ ເຮົາກໍຊິເຮັດຄລິບຂອບຄຸນເພິ່ນອີກເທື່ອໜຶ່ງ ວ່າຊະ. ອໍ ບໍ່ ອ້າຍຕົ້ນກໍຊິເຮັດຄລິບຂອບຄຸນເພິ່ນອີກເທື່ອໜຶ່ງເນາະ. ມື້ອື່ນເຊົ້າ. ແມ່ນ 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 ແມ່ນ. ໂອເຄ. ແມ່ນໆໆໆ ກໍຊິເຮັດຄລິບຂອບຄຸນເພິ່ນອີກເທື່ອໜຶ່ງນະ ເພາະວ່າດີໃຈອີ່ຫຼີນະ ດີໃຈເພາະວ່າເຮົາບໍ່ເຄີຍໄດ້. ແມ່ນ. ເຮົາບໍ່ເຄີຍໄດ້. ເຮົາບໍ່ເຄີຍໄດ້ ສຳລັບເຮົານີ້ ໂອ້ 10,000 ນີ້ຫຼາຍໄດ໋ນີ້ ຫຼາຍເລີຍ. ໂອ້ຍ ຫຼາຍ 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 ຫຼາຍເນາະ ຄືວ່າຖ້າໄປທຽບເປັນເງິນບ້ານເຮົາກໍຄືວ່າ 6 ລ້ານ 7 ລ້ານເນາະ 6 ລ້ານ 7 ລ້ານ ບໍ່ມີໃຜແບບວ່າເຄີຍໃຫ້ເງິນເຮົາແບບນີ້ຈັກເທື່ອນະ ວ່າງ່າຍຊະ. ແມ່ນຢູ່ ໃຜຊິໃຫ້ງ່າຍໆ ຄັນເຮົາທຳງານກໍເພື່ອຊິໄດ້ເນາະ ສິ້ນເດືອນ. ໂອ້ ເງິນຈັ່ງອອກ ສິ້ນເດືອນພຸ້ນແຫຼະ ສິ້ນເດືອນເຜີໆຍັງບໍ່ໄດ້ຊ້ຳ ສິ້ນເດືອນນະ 10,000 ນະ. ໂອ້ ເນາະ. ຊັ້ນແຫຼະນ້ອງເອີຍ ຂອບບຸນຂອບຄຸນເພິ່ນເນາະ ກໍຝາກຂອບບຸນຂອບຄຸນເພິ່ນໄປຕາມຄລິບນີ້ແຫຼະ. FC ອ້າຍຕົ້ນກໍເວົ້າເລີຍຕອນນີ້ ຝາກເລີຍ. ກໍ ເນາະ ກໍຝາກຂອບບຸນຂອບຄຸນ FC ທຸກໆຄົນນະ ທີ່ແບບວ່າຄອຍຊັບພອດເບິ່ງຄລິບ ໃຫ້ກຳລັງໃຈ ໃຫ້ບົດຮຽນນະ ແບບວ່າ ຄືວ່າແຕ່ກ່ອນນີ້ ຄືວ່າເປັນຄົນໂງ່ກໍວ່າໄດ້ນະ ຖ້າຕອນບໍ່ໄດ້ເຂົ້າມາປະເທດໄທນີ້ນະ ຄືເຂົ້າມາປະເທດໄທ ເຮົາກໍໄດ້ຮູ້ຫຼາຍໆຢ່າງ ຮຽນຮູ້ຫຼາຍໆຢ່າງ ການໃຊ້ຊີວິດ ການໃຊ້ຊີວິດ ປະເພນີ ວັດທະນະທຳ ຂະໜົບທຳນຽມເນາະ. ໂອ້ ແມ່ນ ແບບວ່າ ຖືວ່າມາລະຍາດ ມາລະຍາດທາງສັງຄົມຂອງເພິ່ນ ກໍຄືວ່າມັນສອນໃຫ້ເຮົາຫຼາຍໆຢ່າງ ບໍ່ວ່າການຂຶ້ນລົດເມບໍ ການໃຫ້ກຽດເຊິ່ງກັນແລະກັນບໍ ການຕໍ່ແຖວຊື້ກັບເຂົ້າບໍ ຫຼາຍໆຢ່າງນະ ເພິ່ນໃຫ້ ບໍ່ແມ່ນວ່າຊິໃຫ້ແຕ່ເງິນຢ່າງດຽວນະ. ຄ່ອນຂ້າງດີ. ແມ່ນ. ຖ້າຄົນລາວເຮົາ ຫຼືວ່າຖ້າຄົນທາງບ້ານເນາະ ທີ່ວ່າມາທຳງານເມືອງໄທ ເກັບເອົາໄປນຳໃຊ້ ໄປພັດທະນາບ້ານເຮົານີ້ ຖືວ່າດີຫຼາຍເດ້ ດີຫຼາຍ. ຄືຕອນແລກໆ ເຮົາກໍ ໂອ້ຍ ບ້ານເຮົາເນາະ ຈິງ ເປັນແອດໆໆໆ ລົດໃນດ່ານ. ຄືວ່າຕອນແລກໆ ຄືເຮົາກໍຕ້ອງແບບວ່າ ເຮົາກໍຕ້ອງພັດທະນາ ເລີ່ມຈາກຄອບຄົວເຮົາເອງ ເລີ່ມຈາກຕົວເຮົາເອງ ແລະ ຄອບຄົວເຮົາ ແລ້ວກໍ ແມ່ນໆ ມັນອາດຊິໄປໃນສັງຄົມລາວເຮົາ ທີນີ້ເນາະ ກໍເລີ່ມຈາກຄອບຄົວເຮົາກ່ອນ ເອົາງ່າຍຊະ. ເອົາ ຊັ້ນແລ້ວກະອ້າຍຕົ້ນສົ່ງເລກບັນຊີມາໄວ້ເດີ ມື້ອື່ນເຊົ້າພຸ້ນແຫຼະ ສວຍໆ ພຸ້ນແຫຼະ ຈັ່ງຊິໂອນໃຫ້ ເພາະວ່າ ບໍ່ແລ້ວເນາະ ບໍ່ເອົາໄດ້ເລກບັນຊີ ຊິໄປເຫັນໜ້າກັນໂລດໄດ໋ດຽວນີ້. ໄປເຫັນໜ້າເລີຍບໍ? ແມ່ນ. ອໍ ໄປເຫັນໜ້າມື້ໃດ? ມື້ໃດນ້ອງວ່າງ? ອ້າຍວ່າງຕະຫຼອດ ອ້າຍວ່າງ ອ້າຍ ຕ້ອງຊ່ວງແລງ ເລີກງານທ່ຽງ ເລີກງານຕອນແລງ ສວນເບັນຈາອີ່ຫຍັງ ມື້ອື່ນກໍໄດ້ ຄັນອ້າຍຕ້ອງຊິມີເວລາໃຫ້ນ້ອງບໍ່ ນ້ອງມັນໄປຊ່ວງຄ່ຳຫັ້ນນະ. ຈັກໂມງນ້ອງ ຊ່ວງຄ່ຳ? ເລີກງານ 6 ໂມງ. ກໍໄດ້ນ້ອງ ໄດ້ ໄດ້ ເພາະວ່າອ້າຍໄປໄດ້ຢູ່ແລ້ວ. ໂອເຄ ໂອເຄ ແບບນັ້ນກໍໄດ້ ແບບນັ້ນກໍໄດ້. ໂອເຄ ໂອເຄນ້ອງ ຂອບມົກຂອບໃຈຫຼາຍ ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີເນາະ ກໍຂໍໃຫ້ສຸຂະພາບເພິ່ນແຂງແຮງ ຂໍໃຫ້ເພິ່ນລ່ຳເພິ່ນລວຍ ຂໍໃຫ້ແບບວ່າອາຍຸໝັ້ນຂວັນຍືນເນາະ. ບ່າວຕົ້ນກໍບໍ່ມີຫຍັງຕອບແທນ ມີແຕ່ຄຳອວຍພອນໃຫ້ເພິ່ນເນາະ ແລ້ວກໍຊິເຮັດຄລິບ ໂອເຄ ໂອເຄ ດີໆ ກ່ຽວກັບປະເທດໄທເນາະ ໃຫ້ຮັບຊົມຕໍ່ໄປ ແລ້ວກໍໃຫ້ເພິ່ນແບບວ່າກົດ Subscribe ກົດໄລ້ເນາະ ໃຫ້ເພິ່ນເບິ່ງ ເພາະວ່າເພິ່ນຢູ່ຕ່າງປະເທດ ເພິ່ນກໍອາດຊິຄິດຮອດບ້ານ ບ່າວຕົ້ນກໍຊິຖ່າຍທອດທາງປະເທດໄທ ແລະ ໃຫ້ເພິ່ນເບິ່ງຕະຫຼອດ. ໂອເຄ ໂອເຄເນາະ ໂອເຄ ຂອບອົກຂອບໃຈຫຼາຍໆ ບາຍບາຍ. ອ່ານໄດ້ແລ້ວເດ້. ກະຖືວ່ານະຄັບ ພີ່ໆ FC ນະຄັບ ກະບ່າວຕົ້ນເພິ່ນກະຮັບຮູ້ຮັບເລື່ອງໄປຮຽບຮ້ອຍນະຄັບ ກະມີພີ່ໆຄົນໄທໃຈດີນະຄັບ ຊັບພອດນະຄັບ ບອກໄວ້ເລີຍນະຄັບ ຕັ້ງແຕ່ຜົມທຳ YouTube ມານະຄັບ ກະບໍ່ເຄີຍເຈີນະຄັບ FC ທີ່ວ່າໃຫ້ກຳລັງໃຈຫຼາຍຂະໜາດນີ້ນະຄັບ ກໍຄືໃຫ້ບ່າວຕົ້ນນະຄັບ ເຖິງກັບເປັນເງິນ 10,000 ບາດເລີຍນະຄັບ ເຊິ່ງວ່າມັນເຍອະມາກໆນະຄັບ ໂທໃສ່ເຊີໄພຣສ໌ເພິ່ນ ເພິ່ນກໍຕື່ນເຕັ້ນຫຼາຍນະຄັບ ຕອນແລກເພິ່ນກໍອຶໆອະໆນະຄັບ ແບບຄືເຮົານີ້ແຫຼະນະຄັບ ຢູ່ເສີຍໆນະຄັບ ແບບໃຄຈະຄິດວ່າຄົນຈະເອົາເງິນມາໃຫ້ເຍອະຂະໜາດນີ້ນະຄັບ ແທບຈະໄມ່ເຊື່ອນະຄັບ ບ່າວຕົ້ນເພິ່ນກໍແທບຈະໄມ່ເຊື່ອເລີຍນະຄັບ ກະຜົມກໍຮູ້ຈັກກັນແຫຼະນະຄັບ ໃນນາມສາຍຢູທູບເບີກໍຕ້ອງຮູ້ຈັກກັນແນ່ນອນ ມີໃຜແບບນີ້ ຄົນນັ້ນຄົນນີ້ນະຄັບ ກະຂອບຄຸນພີ່ໆ FC ທຸກທ່ານນະຄັບ ທີ່ຄອຍກົດໄລ້ ກົດ Subscribe ນະຄັບ ຊັບພອດ ແລ້ວກໍຂອບຄຸນຜູ້ໃຫຍ່ໃຈດີນະຄັບ ທີ່ໃຫ້ຜົມເປັນສະພານບຸນໃຫ້ຕອນນີ້ນະຄັບ ກໍຄືໃຫ້ຜົມນຳເງິນຈຳນວນ 10,000 ບາດນັ້ນໄປໃຫ້ບ່າວຕົ້ນເພິ່ນນະຄັບ. ຫາກຊື່ນຊອບນະຄັບ ພີ່ໆ ຊື່ນຊອບໃນການນຳສະເໜີນະຄັບ ກໍຢ່າລືມນະຄັບ ກົດໄລ້ເພື່ອເປັນກຳລັງໃຈໃຫ້ບ່າວກີແຫຼງນະຄັບ. ພໍ້ກັນໃໝ່ຄລິບໜ້າຄັບ ພີ່ໆ FC ນະຄັບ ບາຍບາຍ ສະຫວັດດີຄັບ. ອໍ ນ້ອງແບງມາທີຫຼັງ ສະຫວັດດີຄັບ.